ໜ່ວຍພັກພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ. ພິທີຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ຂອງໜ່ວຍພັກພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 29 ກໍລະກົດ 2026 ທີ່ຫ້ອງປະຊຸມຂອງພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ, ມີສະຫາຍ ສົມຕຸ້ຍ ພົມມະວົງໄຊ ຮອງເລຂາໜ່ວຍພັກ, ຮັກສາການຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜົ້ງສາລີ, ເຂົ້າຮ່ວມມີຄະນະຈັດຕັ້ງແຂວງ, ຄະນະກວດກາແຂວງ, ຄະນະໂຄສະນາອົບຮົມແຂວງ, ແຂກເຊີນຈາກໜ່ວຍພັກອ້ອມຂ້າງ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ສະຫາຍ ສົມຕຸ້ຍ ພົມມະວົງໄຊ ຮອງເລຂາໜ່ວຍພັກ, ຮັກສາການຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜົ້ງສາລີ ໄດ້ຂຶ້ນຜ່ານບົດສະຫຼຸບລາຍງານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ເຊິ່ງສະຫາຍໄດ້ຍົກໃຫ້ເຫັນບັນດາຜົນງານດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ໃນການຊີ້ນຳນຳພາ ຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ວາງທິດທາງແຜນການວຽກງານຈຸດສຸມໃນຕໍ່ໜ້າ, ເຊິ່ງບາງຕອນທ່ານໃຫ້ຮູ້ວ່າ ໜ່ວຍພັກພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ມີຄະນະພັກສາມສະຫາຍ, ຍິງໜຶ່ງສະຫາຍ, ປັດຈຸບັນມີຄະນະພັກສອງສະຫາຍ, ຍິງໜຶ່ງສະຫາຍ, ມີຈຳນວນສະມາຊິກພັກທັງໝົດ 28 ສະຫາຍ, ຍິງ 11 ສະຫາຍ. ໃນນີ້ເປັນສະມາຊິກພັກສົມບູນ 27 ສະຫາຍ, ຍິງໜຶ່ງສະຫາຍ ແລະ ສະມາຊິກພັກສຳຮອງໜຶ່ງສະຫາຍ, ຍິງໜຶ່ງສະຫາຍ. ໃນຕະຫຼອດໄລຍະຜ່ານມາ, ຄະນະໜ່ວຍພັກ, ສະມາຊິກພັກ ນຳພາພະນັກງານລັດຖະກອນປະຕິບັດໜ້າທີ່ການເມືອງຂອງໜ່ວຍພັກຕົນ ຕາມຂໍ້ກຳນົດຂອງເລຂາທິການສູນກາງພັກ ວ່າດ້ວຍທີ່ຕັ້ງ, ພາລະບົດບາດ, ໜ້າທີ່, ຂອບເຂດສິດ ແລະ ແບບແຜນວິທີເຮັດວຽກຂອງແຕ່ລະໜ່ວຍພັກໃນໄລຍະທີ່ຜ່ານມາ ໄດ້ລົງສົມທົບກັບບັນດາຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ໄດ້ສ້າງຄອບຄົວວັດທະນະທຳໄດ້ 22,877 ຄອບຄົວ, ກວມ 48.18 ສ່ວນຮ້ອຍຂອງຈຳນວນຄອບຄົວທັງໝົດໃນທົ່ວແຂວງ, ສ້າງບ້ານວັດທະນະທຳໄດ້ 319 ບ້ານ, ກວມ 63.41 ສ່ວນຮ້ອຍຂອງຈຳນວນບ້ານທັງໝົດໃນທົ່ວແຂວງ. ໄລຍະໜຶ່ງປີທີ່ຜ່ານມາ, ມີນັກທ່ອງທ່ຽວເຂົ້າມາທ່ຽວຢູ່ແຂວງຜົ້ງສາລີຈຳນວນ 123,341 ເທື່ອຄົນ, ລາຍຮັບນັກທ່ອງທ່ຽວ 14,299,740 ໂດລາ, ທຽບໃສ່ໄລຍະດຽວກັນເພີ່ມຂຶ້ນ 106.77 ສ່ວນຮ້ອຍ, ໂຮງແຮມເພີ່ມຂຶ້ນສອງແຫ່ງ, ເຮືອນພັກເພີ່ມຂຶ້ນຫ້າແຫ່ງ, ຮ້ານອາຫານເພີ່ມຂຶ້ນ 24 ຮ້ານ, ຂະຫຍາຍແຫຼ່ງທ່ອງທ່ຽວທາງດ້ານວັດທະນະທຳໄດ້ໜຶ່ງແຫ່ງ ຄື ບ້ານນ້ຳຂຸ່ນເກົ່າ ເມືອງບຸນໃຕ້. ຈາກນັ້ນ, ສະຫາຍ ບຸນພອນ ວິລະກຽດ ຮອງຫົວໜ້າຄະນະຈັດຕັ້ງແຂວງຜົ້ງສາລີ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 257/ຄພຂ ລົງວັນທີ 26 ພຶດສະພາ 2026 ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ໃຫ້ແກ່ໜ່ວຍພັກພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜົ້ງສາລີ. ໃຫ້ກຽດຂຶ້ນມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ໂດຍສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ ແລະ ກ່າວຮັບໂດຍສະຫາຍ ສົມຕຸ້ຍ ພົມມະວົງໄຊ ຮອງເລຂາໜ່ວຍພັກ, ຮັກສາການຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜົ້ງສາລີ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ ໄດ້ມີຄຳເຫັນໂອ້ລົມຕໍ່ພິທີ ເພື່ອເປັນທິດທາງໃຫ້ແກ່ໜ່ວຍພັກໃນຕໍ່ໜ້າ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກທີ່ຍາດໄດ້ຜົນງານຫຼາຍດ້ານ, ສູ້ຊົນຜ່ານຜາຈົນສາມາດຍາດໄດ້ນາມມະຍົດໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃນຄັ້ງນີ້, ພ້ອມທັງເນັ້ນໜັກບາງບັນຫາ ໃຫ້ບັນດາສະຫາຍສືບຕໍ່ຄົ້ນຄວ້າເຊື່ອມຊຶມແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ກຳແໜ້ນບັນດາຄາດໝາຍ, ເຜີຍແຜ່ໃຫ້ສະມາຊິກພັກ, ພະນັກງານລັດຖະກອນໄດ້ຮັບຮູ້ເຂົ້າໃຈ, ເອົາໃຈໃສ່ທາງດ້ານວຽກງານສຶກສາອົບຮົມການເມືອງແນວຄິດຢ່າງເປັນປົກກະຕິຕໍ່ເນື່ອງ, ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ສືບຕໍ່ຮັກສາມູນເຊື້ອຂອງພະແນກ ແບ່ງຄວາມຮັບຜິດຊອບຢ່າງຈະແຈ້ງ, ເອົາໃຈໃສ່, ນຳພາຈັດຕັ້ງປະຕິບັດວຽກງານວິຊາສະເພາະທີ່ຕົນຮັບຜິດຊອບ ໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້, ພ້ອມທັງຮັກສາມູນເຊື້ອໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃຫ້ໝັ້ນຄົງຕະຫຼອດໄປ.